ມັນເອົາປືນປອມ ປືນປອມຂູ່ເຂົາ. ບໍ່ເຮັດ ບໍ່ເຮັດ ຂໍໂທດ ຂໍໂທດ ປືນເນາະ ຂໍໂທດ ຂໍໂທດ. ຟາດມັນບາດໜຶ່ງ ເກັງມັນ ຟາດມັນບາດໜຶ່ງ ຟາດມັນບາດໜຶ່ງ ເຮັດມັນບາດໜຶ່ງ. ໂຈນກະຈອກໃສ່ຊຸດທະຫານ ແລ້ວເອົາປືນປອມໄປຈີ້ເອົາລົດຊາວບ້ານ ຍັງດີແຕ່ວ່າມີພົນລະເມືອງດີມາຊ່ອຍໄດ້ທັນ ຖ້າບໍ່ຈັ່ງຊັ້ນລຽບຮ້ອຍໃຫ້ມັນ. ໄປເບິ່ງຄລິບກັນເລີຍທຸກຄົນ. ເອົາເບີດ ຢ່າລົງ ເອົາເດັກນ້ອຍ ຢ່າຖ່າຍຄລິບ ມີຫຍັງລະເວົ້າມາຕົງ. ເຮົາຢ້ານ ເຮົາຢ້ານ ຢ້ານລະຢ້ານ ມຶງໜີຫຍັງ ກູຖາມວ່າມີໃສ ກູຕອບກູ. ເລໆແມ່ ປືນນະ ບໍ່ເຮັດນະ ກູຍິງເອົາຄູ່ມັນ ຍິງຕາຍແລ້ວ. ອັນນີ້ຫຍັງ ຈະເປັນພະນັກງານຫວາ? ຢ້ານຫຍັງ ບໍ່ເຮັດຫຍັງໂຕ ຖາມໂຕຊື່ ໂຕໄປໃສມາ? ເຮົາເຮັດວຽກ ເຮັດວຽກແລ້ວກໍແລ້ວ ໂຕຊິໜີໄອ້ເຫຍ ໄອ້ບໍ່ຈອດເລີຍ ທີແລກໂຕຄືບໍ່ຈອດ. ເຮົາຢ້ານເນາະ ຢ້ານຫຍັງ ໄປຍິງໂຕຫຼາຍຫວາ ມາໄປອັນໂຕຊິຢ້ານຫຍັງ ຮະ ມີຫຍັງກໍເວົ້າດີ ເຂົ້າໃຈ ໄອ້ບໍ່ຢາກຮູ້ວ່າໂຕໄປໃສມາຄ່ຳຄືນ ໄປວຽກບໍ່ ວຽກໃສ? ເຈົ້າເປັນພະນັກງານ ບອກໄວ້ທ່ານ. ທ່ານຕຳຫຼວດ ຢູ່ນີ້ແຫຼະ ຄົນຟ້ອງນີ້ແຫຼະ ຕຳຫຼວດໃສ? ຄົນຟ້ອງນີ້ແຫຼະ. ນີ້ ເຈົ້າຊື່ຫຍັງ? ຂ້ອຍ ເຈົ້າຊື່ຫຍັງ? ຂ້ອຍຊື່ອານຸ ຖາມມະວົງ. ມີບັນຫາຫຍັງກະ ເຮົາຊິມາ ເຮົາໄປ ເຮົາຢາກຮູ້ວ່າສາເຫດວ່າໄປໃສມາ ຄ່ຳໃສ ແລ່ນລົດຢູ່ໃສ ຢາກຮູ້ ແລ້ວນີ້ຂ້ອຍ ລົດຂ້ອຍຈັກນະ ເຂົາຍິງກັນຢູ່ ເຂົາຢາກຢາກໃຫ້ ເພາະວ່າລົດເຂົາເຮັດມາ ທຳໄມຢາກຮູ້ວ່າໄປໃສ ແລ້ວກະຢາກໄປແຕ່ງລົດ ຂີ່ໄວ້ນີ້ ໄອ້ ນີ້ ມີຊື່ບໍ່? ມີຊື່ດູ. ມັນມີດີ ບໍ່ ນີ້ຂອງຄິດຂາຍຂ້ອຍ ມັນມີດີ ມັນມີດີ ເຈົ້າຢ່າມາແອບອ້າງເດ້. ບໍ່ໄດ້ແອບອ້າງ ພະນັກງານຊື່ທີລາ. ພວກຂ້ອຍກັບພະນັກງານຄືກັນ. ບໍ່ເປັນຫຍັງ ເຈົ້າເອົາດີໆ. ເວລາໃສ? ນີ້ເປັນຮ້ານດູປາແດກໜອງບົວທອງ ອັນນີ້ຂ້ອຍເປັນພະນັກງານຢູ່ຫັ້ນ ຂ້ອຍເອົາມາປິດ. ພະນັກງານຫຍັງ? ອ້າຍຂ້ອຍຢູ່ນີ້ ບ້ານເມືອງຫຍັງ ໄປຫາລົດ ກອງກາງ ກອງກາງ ຂຶ້ນບໍລິການເດີ. ເຂົ້າໃຈ ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍກໍມີຄືກັນ. ມາເບິ່ງດູປືນ. ມີໜັງສືບໍ່? ບໍ່ ຟັງກ່ອນ ຂ້ອຍຊິໄປໃຫ້ ແຕ່ວ່າໃຫ້ນ້ອງໄປປ່ຽນ ແລ້ວຢ່າ ປ່ຽນອີ່ຫຍັງ. ເຈົ້າເປັນເຈົ້າໜ້າທີ່ຫຍັງ? ອັນນີ້ມັນບໍ່ແມ່ນໂມງລາຊະການ. ເຈົ້າຢູ່ໜ່ວຍງານໃດ? ທະຫານ. ເອົາປືນມັນ ບໍ່ເຮັດ ບໍ່ເຮັດ ບໍ່ເຮັດ. ເອົາປືນ ມັນເອົາປືນປອມ ປືນປອມຂູ່ເຂົາ. ບໍ່ເຮັດ ບໍ່ເຮັດ ຂໍໂທດ ເອົາປືນເນາະ. ຂໍໂທດ ຂໍໂທດ. ຟາດມັນບາດໜຶ່ງ ເກັງມັນ ຟາດມັນບາດໜຶ່ງ ຟາດມັນບາດໜຶ່ງ ເຮັດມັນບາດໜຶ່ງ ເອົາມັນເຂົ້າຄຸກເລີຍບໍ? ນີ້ມັນເອົາປືນປອມຂູ່ເຂົາ. ຂໍໂທດ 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 ຂໍໂທດ. ພໍແລ້ວ. ຂໍໂທດ ຂໍໂທດ ຂໍໂທດ. ໄລ່ຂູ່ເຂົາ ເຮົາໄປຂູ່ ລົດແມ່ນຫຍັງນີ້? ລົດແມ່ນຫຍັງ? ລົດແມ່ນຫຍັງ? ລົດແຕ່ງ. ຂໍໂທດ ຂໍໂທດ. ຕຳຫຼວດບໍ່? ແຈ້ງບ້ານເລີຍນ້ອຍ. ແຈ້ງບ້ານມາ. ໄປແຈ້ງບ້ານມັນ ເອົານີ້ ຢູ່ບ້ານ ປືນປອມໄປໄລ່ຈີ້ຂູ່ເຂົາ. ປືນປອມນະ. ປືນທະຫານນະ ນີ້ນະ ມັນໄປໄລ່ຂູ່ເຂົາ. ເອີ້ນກອງຫຼອນບ້ານມາ ເອີ້ນບ້ານມາ. ມຶງຢ່າເຮັດຈັກເທື່ອ. ມັນເອົາໄລ່ປືນໄປໄລ່ ເຂົາ ຂູ່ຍິງເຂົານະ. ປືນຫຍັງ? ນີ້ ປືນປອມ. ປືນແທ້ເຂົາກໍບໍ່ໄດ້ຢ້ານ. ປືນແທ້ບໍ່ໄດ້ຢ້ານ. ເອົາໄວ້ເປັນຫຼັກຖານນີ້. ເອົາໄວ້ ເອົາໄວ້. ມຶງເປັນໃຜ? ມຶງເບິ່ງລົດມຶງດູ ມຶງເປັນພະນັກງານ. ພະນັກງານແມ່ຫຍັງ? ພະນັກງານໃດ? ລຸກ ບ້ານບໍ່ ລຸກ. ເກັ່ງແທ້. ຂໍໂທດ ຂໍໂທດ ຂໍໂທດ. ມຶງຈັບໄປກ່ອນ ຈັບໄປກ່ອນ. ຕຳຫຼວດບ້ານນະ ມັນເອົາປືນປອມມາໄລ່ຍິງເດັກນ້ອຍ ໄລ່ຂູ່ເຂົານີ້ນະ. ເອົາ ນັ່ງລົງ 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 ນັ່ງລົງ. ນີ້ນະ ຜູ້ນີ້ເອີ້ນໃຫ້ພວກຂ້ອຍຊ່ອຍ ວ່າຊ່ວຍແດ່ອ້າຍ ວ່າຊັ້ນ ກໍເລີຍຂີ່ມາເບິ່ງນີ້. ໄລ່ ບໍ່ຮູ້. ໄລ່ນ້ອງມາຊ່ວຍແດ່ ຊ່ວຍແດ່. ເອົາປືນໄປຊີ້ ຊີ້ ແລ້ວອັນຜູ້ອັນຖືກໄລ່ຍິງນີ້ແຫຼະ ຕີລົດນີ້ ນ້ອງມັນນີ້ ມີພໍ່ມີແມ່ກໍເອີ້ນເຂົາເຈົ້າມາເບິ່ງແດ່. ໄປ ມຶງບໍ່ຕ້ອງໂທຫາພໍ່ແມ່ມາເຄຍດອກ ມຶງໄປເຄຍຕົວເອງ. ພໍ່ແມ່ໄປເຄຍຢູ່ພຸ້ນ ເອົາພໍ່ແມ່ເຂົາ. ເອົາຍິງໄດ້ຢູ່ບາດນີ້ ໄຟຟ້າຊັອດ ເອົາຍິງດູ. ໂອ້ ບໍ່ໄດ້ ຄະລຳ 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 ບ້າ ໄຟຟ້າ. ຍັງມີໄຟຢູ່. ເອົາ ເອົາຊຸມມາຕໍ່ຢູ່. ເຮີ້ຍ ເອົາຊຸມມາໃສ່ ເອົາຊຸມມາຕໍ່ດູ ມຶງຕໍ່ໄດ້ບໍ່? ມັນຍິງກູດູ. ບ້າ ສາຍໄຟຄະເລີອີເນາະ. ແມ່ກູສັ່ນເບິດເດີ ແມ່ ເອົາ ຍິງກູດູ. ເອົາ ແມ່ ເອົາ ເອົາ ແມ່ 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 ເອົາ ປ່ອຍ ແລ້ວກໍໄປສຶກສາອົບຮົມເຂົາກ່ອນ ໄປ ຂຶ້ນລົດໄປ. ໂທລະສັບ ໂທລະສັບເລີຍ ເຂົາເຄຍເອງ. ຄືເປັນເຈົ້າໜ້າທີ່. ໂທລະສັບ ໂທລະສັບໄວ້ໃຫ້. ດຽວເຂົາເຮັດໃຫ້ ເຈົ້າໜ້າທີ່ເຮັດໃຫ້. ຢ້ານເຈົ້າໜ້າທີ່ເຮັດເອງ. ເຈັບ ເຈັບ ເຈັບ. ໃຄເອົາອີກວະ. ເຈັບ ເຈັບ ຫັດ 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 ຫັດແຂນ ຫັດແຂນ. ມັນບໍ່ຕາຍ ບໍ່ຕາຍດອກ. ມຶງເຮັດເຂົາ ມຶງຊິຍິງເຂົາ ມັນນັ້ນ ບໍ່ມີຄົນ ຄົນມາແລ້ວ. ມັນຄົນມຶງໄໝ? ຈື່ໄວ້ເດີນ້ອງເດີ ອ້າຍຮັກໂຕເດີ ເຮັດຈັກເທື່ອ ດີແລ້ວເຂົາບໍ່ຕີມຶງຫຼາຍ ເຂົາບໍ່ຕີມຶງຫຼາຍກວ່ານີ້ ມຶງບຸນສຸດແລ້ວ ໂທລະສັບເອົາໄປເດີ ໂຕໄປປ່ຽນ ໄປຄິດ ປ່ຽນແນວຄິດໃໝ່ ຖາມອ້າຍເພິ່ນ ເອົາ ປ່ຽນແນວຄິດໃໝ່ ໄປຄິດ ລືມບອກລຸງມາເດີ ມື້ອື່ນເດີ ເອົາລຸງມາ ຢ່າປືນເທມາ ຢ່າ ອັນນີ້ກູສັ່ງເລີຍ ເອີຍເນາະ. ຂ້າພະເຈົ້າຂໍຖືເອົາຄລິບ ຫຼືວ່າເລື່ອງລາວນີ້ມາເປັນຄະຕິເຕືອນໃຈ ເຕືອນສະຕິໃຫ້ພໍ່ແມ່ພີ່ນ້ອງປະຊາຊົນລະມັດລະວັງເດີທຸກຄົນ. ທຸກມື້ນີ້ໂຈນໃຈບາບມັນມີເຕັມບ້ານເຕັມເມືອງໄປເບິດຢູ່ໃນປະເທດລາວເຮົາ. ເພາະວ່າເລື່ອງໂຈນນີ້ ມັນຈ້ອງ ມັນແອບ ມັນວ່າເບິ່ງທຸກການເຄື່ອນໄຫວຂອງເຮົາຢູ່ແລ້ວນະ. ເວລາເຮົາຊິໄປຊິມາຈັ່ງໃດ ມັນຊ້ອມທີ່ຈະລັກຂອງເຮົາຢູ່ແລ້ວ. ເພາະສະນັ້ນລະ ເຮົາຕ້ອງມີສະຕິລະມັດລະວັງໄວ້ເດີທຸກຄົນເດີ. ຖ້າແມ່ນເຫດເກີດຂຶ້ນມາແລ້ວນີ້ ມັນກະຊິເອົາຄືນໄດ້ຍາກ. ແຕ່ວ່າເຄສນີ້ນີ້ໂຊກດີ ແຕ່ວ່າມີປະຊາຊົນພົນລະເມືອງດີມາຊ່ອຍໄດ້ທັນ. ຖ້າບໍ່ຈັ່ງຊັ້ນນີ້ກະລຽບຮ້ອຍໃຫ້ມັນ. ອັນນີ້ຄືມັນລັກບໍ່ໄດ້ ມັນມາຈີ້ເອົາແບບໜ້າດ້ານໆເລີຍນະທຸກຄົນ. ໂອ້ ອັນຕະລາຍ ສັງຄົມລາວເຮົາທຸກມື້ນີ້. ຝາກພີ່ຝາກນ້ອງແຊ ແລ້ວກໍຝາກພີ່ຝາກນ້ອງມີສະຕິລະມັດລະວັງການໄປການມາເດີທຸກຄົນເດີ.